ຄົນກ້າມມາເຮັດວຽກເຮັດງານນີ້ ມັນ ໂອ້ ພີ່ນ້ອງເອີຍ ໂພດດີໆແລ້ວເນາະ. ໂອ້ ຫວີໃສ່ 2-3 ບາດ ໄປເບິດແຫຼະ ເບິດເບິ່ງບັກໃຫຍ່. ຫັກມາ ມາເດີ ມາເດີ ເບົາໆ ເບົາໆ ພໍ ພໍ ພໍກ່ອນ ຢຸດ. ມາແມ່ ມາແມ່. ບໍ່ໄດ້ເດ້ ບໍ່ໄດ້ເດ້. ໂອ້. ເອົາ ບັດນີ້ເນາະ ເລີ່ມປະຕິບັດການຂຸດຫຼຸມຫ້ອງນ້ຳແລ້ວ ບັດນີ້ພີ່ນ້ອງເອີຍເນາະ. ໂອ້ ທາງໜຸ່ມໂສດເຮົາຊ້ຳເນາະ ອອກກຳລັງກາຍ ເວລາ 3 ໂມງປາຍ ເກືອບ 4 ໂມງແລ້ວລະພີ່ນ້ອງເອີຍເນາະ. ທາງນ້ອງອອນກະໄປສວນມັນພຸ້ນ ອີກຈັກໜ້ອຍພຸ້ນແຫຼະ ທາງນ້ອງເພິ່ນມາກະ ແຕ່ວ່າເຮົາພາກັນມາຂຸດກ່ອນ. ป๊າດ ຜະລຸດອີ່ຫຼໍເນາະ. ຂຸດ 2 ບາດກະສ່ຳຮອດ 10 ບາດ ໂພດເນາະ. ເອົາ ແລະ ພີ່ນ້ອງເອີຍ ຕິດຕາມຮັບຊົມເບິ່ງນຳກັນ ລຸ້ນເນາະ ຄັນບໍ່ມີຫ້ອງນ້ຳກະບໍ່ມີໃຊ້. ອັນນີ້ກະລົດຕົ້ນທຶນຄ່າໃຊ້ຈ່າຍພີ່ນ້ອງເນາະ ເພາະວ່າຖ້າວ່າເຮົາໃຫ້ທາງຊ່າງເພິ່ນຂຸດນີ້ ບາງຄົນກໍຊິເອົາເພີ່ມໄປອີກເນາະພີ່ນ້ອງເນາະ. ເພາະສະນັ້ນກະໂຕນີ້ເຮົາຂຸດເອງ ແລ້ວກະທີ່ເຫຼືອໄດ້ໃຫ້ທາງຊ່າງເພິ່ນເຮັດເອງເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວ. ເວລາກະຊິຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ ຊິຄຶ້ມໆ ມື້ນີ້ກະຄຶ້ມໆ ລົມໆ ໄຟຟ້າກະລັບເນາະ ລັບເປັນບາງຊ່ວງບາງເວລາ. ໂພດດີເດາະນີ້ເນາະ. ເອົາຄົນກ້າມມາເຮັດວຽກເຮັດງານນີ້ ມັນ ໂອ້ ພີ່ນ້ອງເອີຍ ໂພດດີໆແລ້ວເນາະ. ໂອ້ ຫວີໃສ່ 2-3 ບາດ ໄປເບິດແຫຼະ ເບິດເບິ່ງບັກໃຫຍ່. ເອົາ ແປັບໜຶ່ງເນາະ ກັບໜ້າກ້ອງກ່ອນ ນີ້ເນາະ. ເອົາເນາະ ສະບາຍດີ. ໃສ່ເອົາ ຕິດໄມກ່ອນ. ເອົາລະ ກໍປະມານນີ້ແຫຼະພີ່ນ້ອງ ດຽວເຮົາກໍຈັ່ງຄ່ອຍຂຸດແປງໄປ ພໍໄດ້ມີຫ້ອງນ້ຳ ພໍບໍ່ແລ່ນເຂົ້າປົງເຂົ້າປ່າ. ເຮັດຈັ່ງໃດ ເຂົ້າໄປແຕ່ປ່າກໍພໍແຕ່ຂຸມລະເບີດ ຂຸມຍັງບໍ່ພໍ ພໍຂວາຍອີກ. ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍເນາະ. ຂ້າງລຸ່ມພຸ້ນນີ້ຊິມີຢູ່ບໍ່ດິນລານເນາະ? ຈັກແຫຼະ ຄັນວ່າເປັນແຕ່ດິນແບບນີ້ນີ້ກໍຊິງ່າຍຢູ່ດອກເນາະ. ໂດຍ ເຮົາກໍຊິບໍ່ນັ້ນປານໃດດອກ ຊິບໍ່ລຳບາກປານໃດດອກພີ່ນ້ອງ. ດິນແບບຊີ້ນີ້ເຮົາຂຸດ 150 ແມັດນະ ບໍ່ຮອດດອກ 140 ແລ້ວກໍເຮົາເພື່ອຖານໄວ້ອີກແດ່ພີ່ນ້ອງ ເພື່ອຖານໄວ້ ບໍ່ໄດ້ເອົາລົງສຸດດອກ ເພາະວ່າບາງເທື່ອນ້ຳທະລັກເຂົ້າມາມັນຊິຖ້ວມ. ເພາະຊັ້ນເອົາຖານເພື່ອໄວ້ປະມານຈັກ 10 ເຊັນຊະ ໃຫ້ມັນສູງແດ່ຈັກໜ້ອຍ. ແຂງຄືກັນເນາະ. ເລີ່ມແລ້ວເຈົ້າ ຢູ່ລຸ່ມ. ເລີ່ມຂຸດໄປຈັກ 10 ເທື່ອ 20 ເທື່ອນີ້ ດິນແຂງກໍວ່າກາຍ ດິນອ່ອນກໍກາຍເປັນແຂງແລ້ວເຈົ້າ. ໂດຍ ໂອ້ ເອົາ ດຽວເພີ່ມພະລັງກ່ອນ. ໂອ້ຍ ເບິ່ງກະຖາງຫຍັງອັນນີ້. ເອົາ ຊອ ເອົາກິນຕອນມັນເຢັນນີ້ລະ ເອົາ ມັນຈັ່ງມີແຮງ. ໂດຍ ຂອບໃຈຫຼາຍໆ ອ້າຍ. ເອົາ ແກ້ກິນ ແກ້ກິນເລີຍ. ທາງເອື້ອຍເຈົ້ານັ້ນລາວໄປສວນ ຈັກໜ້ອຍພຸ້ນລະມາວ່າຊັ້ນ. ຂຸດໄວ້ແລ້ວກະບັດ ແລ້ວຈັ່ງອັນນີ້ພີ່ນ້ອງ ໃຫ້ຊ່າງເພິ່ນມາຈັດແຈງເອງ. ຝົນບໍ່ໄດ້ຕົກແຕ່ເຫິງນະ ໝາກພິກເນາະ. ໂດຍ ຈົນຫ່ຽວເບິດແຫຼະ. ຫ່ຽວໝົດ. ໝາກພິກຈົນຫ່ຽວຈົນມາດເບິດແລ້ວແມ່ເນາະ ຝົນບໍ່ຕົກຮຳ. ໂອ້ຍເນາະ ພຸ້ນ ແຕ່ວ່າກົກໝາກພິກນີ້ຄືມາງາມແທ້ນີ້ເນາະ ສູງຈົນຖ້ວມຮອດຫົວຮອດຫາງ. ນະ ຂຸດມື້ເລັກມື້ນ້ອຍພີ່ນ້ອງ ສອງມື້ ມື້ສອງມື້ສາມມື້ກໍຊິບໍ່ແລ້ວບໍ່ ຄ່ອຍເຮັດໄປນີ້ແຫຼະ. ມັນກວ້າງເດ້. ມັນທໍ່ໜ້າ 100 ໜ້າແມັດ. ກັບອັນນີ້ ອັນນ້ອງເປວໄປສັ່ງດິນບລັອກທີ່ນີ້ພີ່ນ້ອງ ຢູ່ຮ້ານ ປໍ ໄປຖາມຄ່າດິນບລັອກທີ່ນີ້ ຕົກໃຈເລີຍ ຈົນລາວວ່າ ປ້າໂທ້ ຄືແພງແທ້. ແຕ່ກ່ອນນີ້ຊື້ 4000 ດິນບລັອກນະ ກ້ອນ 6500 ໄດ້. ນີ້ເຮົາເວົ້າ ຂອງຫຍັງກໍຂຶ້ນໝົດ ດຽວນີ້ ມັນຍັງຄືມາໂຫດແທ້ນີ້ວະ. ຂຶ້ນໝົດເລີຍ ດິນບລັອກກ້ອນນະ 6500 ພີ່ນ້ອງເອີຍ. ອໍ ອີຫຍັງມີແຕ່ແພງໝົດດຽວນີ້ ມັນຂຶ້ນໝົດເດ້. ຊິເຮືອນປຸກສ້າງເຮືອນນີ້ແບບລຸ້ນລະດັບໜຶ່ງເຕີບແລ້ວ ຈຶ່ງຊິໄດ້ເຮືອນແລ້ວນີ້. ໂອ້ຍເນາະ ຊັ້ນວ່າເອົາ 250 ກ້ອນພໍພີ່ນ້ອງເອີຍ ເພາະວ່າບໍ່ໄດ້ເອົາຮອດ 300 ດອກ ເພາະວ່າເຄີຍສັ່ງມາ 300 ເຮືອນອາເຈືອງນັ້ນເຫຼືອຕັ້ງ 50 60 ເພາະວ່າຊິເອົາກວ້າງຍາວກໍສ່ຳນັ້ນ ກໍເລີຍເອົາມາ 250 ກ້ອນກ່ອນ ກັບຊ່ອງລົມມັນຫົກກ້ອນ ແຄ່ນັ້ນກໍພໍ. ສ່ວນເຮົານີ້ໄວຢູ່ບໍ່ສອນນີ້? ຈັກແຫຼະ ຈັກມັນຊິໄວ ມັນຄືອັນນັ້ນແທ້ນີ້ບໍ່ ຄືບາງແທ້ເນາະ. ໂອ້ຍ ບໍ່ໄດ້ໄປເອົາໃໝ່ຊະບໍ່ນີ້? ງຽງໄປ ມັນງຽງມາເນາະ. ໂອ້ຍ ມັນຊິໄດ້ໄປຊື້ສ່ວນໃໝ່ອີກເດ້ຊະນີ້ພີ່ນ້ອງ. ແຕ່ໝາກຈົກເຮົານີ້ໄດ້ຢູ່ດອກເນາະ. ໄດ້ໝາກຈົກ. ນີ້ໄປເບິ່ງສ່ວນໃໝ່ມາໄດ້ຊະນີ້ພີ່ນ້ອງ. ຮະ ເອີ ແມ່ນຫຍັງນະ? ແກ້ວ. ເພາະງົວເດືອມມາບໂລດນະ. ໂອ້ ໄມ້ຂາມນີ້ເນາະ ຄັນຄືຢູ່ບ້ານນີ້ເຂົາເຈົ້າເຮັດຖ່ານແລ້ວນີ້. ໂອ້ ແນວມັນແຫຼະ. ເຮັດຖ່ານເອົາໄວ້ຈຸນີ້ ໂອ້ຍ ກ້າຄັກເດ້ນີ້ ໄມ້ນີ້. ເອົາ ເລີ່ມແລ້ວພີ່ນ້ອງ. ເບິ່ງສ່ວນໃໝ່ແລ້ວນີ້ ອັນນີ້ບັດຮອດແລ້ວຈະຕັດອອກ. ໂດຍ ຕັດອອກ ເພາະວ່າເຮົາເອົາທໍ່ ຂໍເຮັດວຽກເຮັດງານກ່ອນ ມັນຈັ່ງບໍ່ເກະກະ ເອົາໄວ້ມັນກໍບໍ່ມີໝາກມີຫຍັງດອກ ໂອເຄຊື່. ຖອຍຫຼັງມາເລີຍກໍໄດ້. ໂດຍ ໂດຍ ມັນຕິດເດ້ ຖອຍເຂົ້າມາເລີຍ. ໂອ້ ໄວດີ. ແຕ່ວ່າຊ່ອງລົມນີ້ລືມບອກລາວ ດຽວບໍ່ຍາກດອກ ຄັນກັດມື້ໜ້າດຽວຊິຊື້ມາເອງ ໄປລົດແກ່ມາເອງ. ໂອ້ ຖ້າເມື່ອຍກ່ອນກໍໄດ້ສອນເຮົາ. ໂດຍ ໄປຍ່າງໄປເບິ່ງດິນບລັອກນຳກັນກ່ອນ ໄປ. ເອົາໄວ້ກ່ອນ ໄປ. ເຈີບ ວິດແລ້ວນີ້ເນາະ. ຄັນວ່າລາວເອົາໜ້າເຂົ້າມານີ້ ເຈົ້າວ່າໄດ້ບໍ່ຈັກບໍ່? ຮະ? ໄດ້. ເອົາໜ້າເຂົ້າມານີ້ຫັກໄປພຸ້ນເນາະ ຖອຍບໍ່? ຮະ? ມັນຈັ່ງບໍ່ໄກເດ້. ເຂົາໄລ່ບໍ່? ບໍ່ໄດ້ດອກເນາະ. ບໍ່ໄດ້ ຄາສາຍ ຕິດກົກໄມ້ນີ້ເນາະ. ໂດຍ ກົກໄມ້ ມັນຄາແລ້ວນະ. ຈະໄດ້ ໄດ້ແລ້ວ ໃຫ້ລອງເບິ່ງກ່ອນ. ເອົາໜ້າມາບໍ່? ເອົາໜ້າມາເລີຍ ຖອຍຫຼັງເຂົ້ານີ້ນະ. ໂອ້ຍ ຫັກເຂົ້າໄປນີ້ ຢ້ານມັນບໍ່ໄດ້ນະ. ບໍ່ໄດ້ກໍຢ່າແລ້ວ ລົງເອົາຊື່ ໆ ມັນຈັ່ງບໍ່ໄກເດ້. ເອົາຊາດມາຊາດກໍໄດ້ໜຶ່ງຊະ. ມັນຊິໄດ້ບໍ່? ຈັງວ່າລອງເບິ່ງ. ຖອຍເຂົ້າເລີຍກໍໄດ້ ເນີ້ຍ ຊາດຕົວນີ້ອອກກໍໄດ້. ນີ້ ຖອຍ ຄ່ອຍຫັກມານີ້ເນາະ. ໂດຍ ເອົາລົງແຖວນີ້ກໍໄດ້ແລ້ວນີ້ ຄັນວ່ານັ້ນກໍ ພໍມັນບໍ່ໄກນີ້ຈັກໜ້ອຍ. ເອີ ເອົາຫັກໂລດນີ້ ຈັ່ງແມ່ນຫຍັງ. ມີແຕ່ຊ່ຳນີ້ແຫຼະຫົວໜ້າເອີຍ. ຈະເຮັດແນວໃດ? ສ່ວນກໍຍັງ ສ່ວນຈຳເປັນຢູ່. ໄວ້ ໄວ້. ບໍ່ແມ່ນທຳມະດາຫົວໜ້າເວີຍ ເນາະ ຫົວໜ້າເນາະ. ເອົາລະ ນີ້ມັງເນາະ. ເກມບໍ່ມາສົ່ງ ເກມສົ່ງ ໄປສົ່ງມື້ນັ້ນ. ໄດ້ແລ້ວເນາະ. ເອົາ ໃສ່ເດັກນ້ອຍເດີ ເບິ່ງເດີ ຫຍັບເດີ. ດຽວຖອຍເຂົ້າໄປນະ ເພາະມັນບໍ່ໄກແດ່ຈັກໜ້ອຍນະ. ເພາະຝົນ ເພາະມັນບໍ່ນັ້ນເດ້ ຢ້ານມັນຍາກເດ້ ທາງ. ຍັງວ່າລອງເບິ່ງນະ ຖືກຫີນພໍແຮງແຫຼະ. ກົກໄມ້ກໍຫຼາຍຊ້ຳ. ບໍ່ມີກົກໄມ້ ເອົາເຂົ້າມາງ່າຍຢູ່ເນາະ. ໄປຢູ່ລົດລາວນ້ອຍນັ້ນຢູ່. ເອົາ ໄປເລີຍ ລົງເລີຍ. ເອົາລົດມາອີກ ຫັກເລີຍ ຫັກບາດນີ້ ຫັກເລີຍ ຫັກເລີຍ ອີກ ຫັກມາ ມາເລີຍ ມາເລີຍ ເບົາໆ ເບົາໆ ພໍ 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 ພໍກ່ອນ ຢຸດກ່ອນ ຫັກກ່ອນ ຫັກກ່ອນ. ເອີ ຕົງໆ ບາດນີ້ ຕົງເລີຍ. ລະວັງເດ້ ບໍ່ຕ້ອງຫັກກໍໄດ້ ຂໍອະໄພເດ້ ຊື່ໆ ເອີ ພໍແລ້ວ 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 ວີເອີຍ ໄດ້ແລ້ວເນາະ ໂອເຄ ໄດ້ແລ້ວ ນີ້ລົງນີ້ກໍໄດ້ນີ້. ເອົາລົງນີ້ແຫຼະ ເພາະວ່າ 250 ກ້ອນ ປ້າ ຫຼາຍເຕີບເນາະ. ໄດ້ ມື້ນີ້ຄືບໍ່ເຮັດວຽກ ມາແມ່ ມາແມ່ ບໍ່ໄດ້ ບໍ່ໄດ້ ໂອ້ ເອີ ລະວັງໄດ້ ຖືກຕີນໄດ້ ໄປການແບບຄົນຂີ້ລ້າຍ ບໍ່ໄດ້ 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 ໂອ້ ເນາະ ລາວິວ ພີ່ນ້ອງເອີຍ. ພໍ່ມາທຳງານນີ້ຊະ ເອີ ຂ້ອຍແຫຼະ ຂ້ອຍເປັນນັກຂຸດດິນອີກ ຂ້ອຍເປັນອັນນັ້ນ ຊ່າງອີກ ຊ່າງຂຸດດິນຂ້ອຍ ຊ່າງເຮັດເຮືອນບໍ່ເປັນ. ເອີ ກໍ່ເອງນີ້ ກໍ່ເອງກໍຮູ້ຢູ່ ແຕ່ມັນບິວໄປບິວມາຫັ້ນ ຮູ້ຢູ່. ສອງຊັ້ນກໍຍັງເຮັດໄດ້ ເຮັດ ເປັນຫຍັງຊິບໍ່ເຮັດ 12 ຊັ້ນກໍເຮັດ. ເຮົາບໍ່ໄດ້ເຮັດດອກເຮືອນ 12 ເຮືອນສອງຊັ້ນກໍເຮັດແລ້ວ. ຈັ່ງໃດເວົ້າບໍ່ຮູ້ ຈັ່ງໃດເຮັດເຮືອນບິວໄປບິວມາພໍແຮງແລ້ວ. ຢ່າມຸດຈົມບອກ ຕາຍຄືທຽບໄອ້ເນີ້ຍ. ເອີ ຈົມມັນມືແຮງລັອກເລີຍໄອ້ເອີຍ. ອັນນີ້ໃຫ້ຈົບຕົວ ນີ້ກໍເປັນຍອດເງິນທາງ ອັນນີ້ເຈັບໝົດລະ. ໂອ້ຍ ຄັນບລັອກຕົວກ້ອນໂຕ 15 ເຊັນນີ້ ທາງແມ່ເພິ່ນຝາກມາເພີ່ມເຕີມອີກເນາະ ພີ່ນ້ອງເນາະ ຈາກທາງແມ່ເດັກ 2000 ແລ້ວກໍທາງແມ່ແອນ ສົມທົບໃສ່ນຳກັນເນາະ. ດິນບລັອກນີ້ ກ້ອນນີ້ເດ້ພີ່ນ້ອງ ກ້ອນດຽວນີ້ ກ້ອນດຽວນີ້ 6,500 ກ້ອນດຽວນີ້. ໂອ້ ມັນຄືພໍແທ້ເນາະ ຍັງບໍ່ທັນແຫ້ງຄັກ. ໂອ້ ມື້ເຊົ້າ ພໍແນ່ຊະເນາະ ຍັງບໍ່ທັນແຫ້ງ. ໂອ້ ລະວັງເດີ ສະໂຈມເດີ ຢ່າມັນຫຼຸດອັນນີ້ ພະຍາຍາມມັນຈັບພື້ນມັນຊະ. ມື້ອື່ນແຫ້ງແລ້ວ. ມື້ເຊົ້າ ມັນອອກມື້ເຊົ້ານີ້ເນາະ. ຍັງບໍ່ທັນໄດ້ແຫ້ງ ພໍດີແລ້ວ ສອງສາມມື້ເພື່ອຊ່າງມາກໍ ເມື່ອຍ ຄືບໍ່ໄດ້ເມື່ອຍເລີຍ ບັດນອນຄືນເດ້. ດຽວຢາກລຸກເດ້ເນາະ ສາມາດໂທນັ້ນ ມື້ນີ້ອັນນີ້ມາ ອັນນີ້ອາມາດເດ້ ອາມາດຢູ່ນອກບໍ່? ອັນນີ້ອາລິນ ອາລິນ ອາລິນໂຈມ FC ຕີ ເປັນວ່າມັນໂຈມບໍ່? ແຕ່ກ່ອນ 4,000 4,500 ໃຫ້ຕີບລັອກຫັ້ນເນາະ 5,000 6,000 ຄັກລະ ເປັນພັນປາຍ ເປັນເທົ່າໂຕ. ສະຫວ່າງບໍ່ໄດ້ມາບໍ່? ສະຫວ່າງ ເຄີຍແລ້ວສະບາຍ ຈົນບອກ ໂອ້ ໂຄດກ້າມເນາະ. ມື້ນອນກາງຄືນກໍມຶນມັນລະແຮນນະ ແນມແລ້ວກໍເຮັດວຽກກໍ ນອນຄືຈະໂພນມັນເລີຍ ເນາະ. ຄືດຽວນີ້ໄຄນະ ໂອ້ຍ ຄືແຕ່ກີ້ແລ້ວເນາະ ໜ້າ 18 ອີຫຍັງ ຍໍຂຶ້ນລົດໄດ້ນີ້ ແອວໆ ຈົນຈະຫັກເນາະ ເຮັດແຕ່ກີ້ນະ ດຽວນີ້ໄຄນະ ໂອ້ຍ ມີແຕ່ໄຄແລ້ວຄືວ່າໜູຊົງຂອງອູ້. ລອງເບິ່ງ ຄັນຍັງໄຄເນາະ ໄຄລະລາຍເຊົາ ໄປ ບາດນີ້ຍາກ ບາດນີ້ຂີ້ໂບ້ ຢູ່ບ້ານໃດບັງເອີຍ ບັງເອີຍ ເບິ່ງທາງເປັນໜອງ ນ້ອງເອີຍ ແລ້ວກໍພໍແນບປະມານນາຍລະເປະນີ້ ຍັງອັນນັ້ນຢູ່ເນາະ ໄມ້ມັນຍັງບໍ່ທັນໄດ້ແຂງໂຕ. ໄຟຟ້າມາແລ້ວ ໂລ່ງແລ້ວ ມັນເທິງແລ້ວ ມັນເທິງໂລ່ງແລ້ວເດ້ ມັນໂລ່ງເຂົ້າແລ້ວ ມັນໂລ່ງລ້າເອີ. ອາກາດເຢັນແລ້ວເດ້. ບໍ່ໄດ້ທໍ່ອີ່ສັງເລີຍ ມັນເລີ່ມແສບຕາແລ້ວເດ້. ຊ່ອຍກັນເນາະ ສີ່ຄົນ ພີ່ນ້ອງເອີຍ ເຂົາເຈົ້າກໍເປັນໝູ່ຄູ່ກັນຫັ້ນແຫຼະນີ້ ຊ່ອຍກັນ. ໄປເຮືອນໄອ້ເກມແລ້ວ ນີ້ລັດທາງນ້ຳ ບໍ່ເຫັນມັນ ໄປແລ້ວມັນລັດທາງນ້ຳ ໄປກັບບັກເກມ ໄປຄືແບບຊິເຈົ້າບໍ່ເຫັນຫຍັງກ່ອນນະ ບໍ່ວະ ມັນໄປ ມັນໄປ ໄປ ເຫັນນະ ໄປເກມ ໂອ້ ມັນອາດຊິນອນພັກ ເອົ້າ ບໍ່ໄດ້ ພັກບໍ່ໄດ້ ໃຈຂາດ. ມັນຊິພັກໄດ້ແຕ່ເຊົ້າ ບຸກຍໍເຊົ້າມື້ນັ້ນນະ ໄປວັງເອີຍນະ ເຊົ້ານາ 18 ບໍ່ໄດ້ເຈັບ ເຈັບເບິດນີ້ນະ ວ່າຊິພັກ ຄືມັນຄືອາຊອນ ຢາ ໂອ້ຍ ຂ້ອຍເຮັດ ອາຊອນຄືຢູ່ ຂ້ອຍຈົນແອວຫັກໝົດ ເຈັບແອວກໍເຮັດ ຄັນກູເຮັດບໍ່ຫຼຸດແລ້ວ 20 ປາຍ ຄັນກູເຮັດ 20 ປາຍຊ່ອງເວີຍ. ເອົາວີກໍເຕັມເດືອນ ເນາະ ວີເນາະ ຂ້ອຍບໍ່ແພ້ວີດອກ ຂ້ອຍໄດ້ແຕ່ 20 ປາຍຫັ້ນ 27 28 ປາຍ ປາຍມັນກໍ 29 ເຄິ່ງ 20 ປາຍ. ເວົ້າສ່ຳນັ້ນຊື່ໆ ເວົ້າ ສ່ຳເຕັມເດືອນເດ້. ເອົ້າ ໃຜຊິເວົ້າເຕັມເດືອນເນາະ ເວເນາະ. ນ້ຳ ເຕັມເດືອນໄດ້ເວເຊີນຫາໂລ ກໍເຮັດແຕ່ກີ້ສ່ຳນັ້ນ ສ່ຳນັ້ນຕະຫຼອດເຮົາ ບໍ່ໄດ້ໄດ້ ຊຸມເຈົ້າບັດເດືອນໜຶ່ງໄດ້ແຕ່ 10 ມື້ ໂອ້ຍ ຈົບກູ ເດືອນໜຶ່ງໄດ້ແຕ່ 10 ມື້ ໂອ້ຍ ໂຈມີໝື່ນ ເຮັດວຽກໄປສັ່ງ ເບິ່ງກ່ອນ ຢ້ານບໍ່ໄຫວ ບໍ່ໄດ້. ຖ້າມັນອອກອາການກໍເຂົ້າໄປໂຈມ ໂສ້ ລອງລົດ. ໄວບໍ່ໄວກໍຢ່າ ໃຫ້ມັນໄດ້ເດືອນໜຶ່ງ 20 ປາຍມື້ເນາະ ດີເນາະ. ໄດ້ 29 ມື້. ຢ່າເວົ້າ ໂອ້ຍ. 29 ມື້ປາຍ. 29 ມື້ເຄິ່ງ. ສາມາດວ່າ ໂອ້ ບໍ່ໄດ້ຄິດຫຍັງຫຼາຍ ເຮົາເດືອນໜຶ່ງໄດ້ 10 ມື້ຊື່ພໍ ໄດ້ແຕ່ເງິນໃຊ້ພໍ ເວົ້າປາດໂຕ. ແດງກໍບໍ່ກຸ້ມແລ້ວ. ໄດ້ແລ້ວພີ່ນ້ອງເອີຍ ຮຽບຮ້ອຍ. ປອງໜຶ່ງດິນແດງກໍບໍ່ກຸ້ມເນາະ. ກິນແລ້ວ ເຫັນຖ່າຍ ຈື່ຕົ້ນຖ່າຍເຂົ້າມາກີ້ນີ້ເບິດເບິດ. ປະເພດໄມ້ນີ້ເຮົາຊິເອົາຢູ່ນີ້ແຫຼະພີ່ນ້ອງ ດຶງອອກມາເບິດເລີຍ. ນີ້ແຫຼະ ມີໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນະ ໄອ້ນັ້ນມາໂຊ ແປດ ເກົ້າ ໄອ້ນັ້ນມາໂຊ ເກົ້າໂຕພີ່ນ້ອງເນາະ. ຫຼັງຄາ ໂຄງສ້າງຫ້າງ ຫຼັງຄາຫ້າງ ຫ້ອງນ້ຳ ພໍຈັ່ງຕິດຕາມເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ໄມ້ມັນຍາວເນາະ. ຈັກຊິລໍບ່ອນໃດກູ ຮັບປະກັນນະຂ້ອຍ ມັນບໍ່ໄດ້ລໍດອກ. ສອງ ສີ່ ຫົກ ແຖມເຈັດກ້ອນ ເພື່ອຢູ່ບໍ່? ໂດຍ. ອໍ ໂອເຄ ໂດຍ ອ່ະ ນະ ຂອບໃຈເຈົ້າ. ດຽວເບິ່ງບິນນຳກັນພີ່ນ້ອງເອີຍ. ໄປ ຄ່ອຍໄປຄ່ອຍເມືອເດີ ຫົວໜ້າ. ຫຍັບເອົາດູເດີ ລົດເພິ່ນຊິເມືອເດ້ ເດັກນ້ອຍນະ ລົດເດັກນ້ອຍຫຼາຍພີ່ນ້ອງ ແລ່ນຕັນໜ້າຕັນຫຼັງຢູ່ ມັນອັນນີ້ອັນຕະລາຍ. ປາດໂທ້ ເທົ່າໃດສອນເລກອອກ? ຮະ? ຄິດວ່າເລກອອກເທົ່າໃດນີ້? ຈັກແລ້ວ ກ່ອນເທົ່າໃດ? ໂອ້ ເພິ່ນລົດລາຄາໃຫ້ອັນນີ້ເນາະ. ກ່ອນເທົ່າໃດ? ກ້ອນລະ 6,000. ກ້ອນ 6,000. 200 ກ້ອນ ພໍດີລ້ານຫົກເນາະ. 250. 250 250 ພໍດີລ້ານສອງ ລ້ານເທົ່າໃດກໍ ລ້ານຫົກແສນເນາະ. ບໍ່ຮອດວ່າລ້ອນ ໄດ້ລ້ານສາມແສນປາຍ. 1 ລ້ານນີ້ 1 ລ້ານ 3 ແສນ. 1 ລ້ານກັບ 5 ແສນກີບ ກ້ອນລະ 6,000. ແມ່ນ 200 ດີລ້ານຫ້າເນາະ. 250 ກ້ອນພີ່ນ້ອງ. ຄ່ອຍ ຄ່ອຍ ຄ່ອຍ. ໂອເຄ ອັນນີ້ຍັງບໍ່ທັນໄດ້ຈ່າຍເພິ່ນນະ ດຽວເກັບບິນແລ້ວຈັ່ງຊິໄປຈ່າຍເພິ່ນນຳອີກເທື່ອໜຶ່ງ. ກໍມາໄດ້ສັ່ງປັບແລ້ວເພິ່ນຈວດມາເລີຍກີ້ນີ້. ປ້າ ດຽວນີ້ງ່າຍໆ ແຕ່ກີ້ ໂອ້ ເຮັດແຕ່ກີ້ຫັ້ນ ຍໍເອົາເສົາ ໂອ້ຍ ເສົາບັກໃຫຍ່ໆ. ດຽວນີ້ໄຄແດ່ ຖືວ່າໄວ ດຽວນີ້ເຂົາເຮັດງານ. ໂດຍ ເອົາ ສາວສອງ ເອົາຈັບ ເອົາຈັບແປັບໜຶ່ງ. ເອົາຊະພີ່ນ້ອງເນາະ ມີແຕ່ວ່າຫັ້ນແຫຼະ ຮອບແລງນີ້ ຮອບເຢັນນີ້ກໍເຮົາກຳລັງມາຂຸດນີ້ ກໍເລີຍໄປສັ່ງດິນບລັອກມາເພີ່ມ ເພາະວ່າຍັງຂາດຕົວນີ້ ແລ້ວກໍຍັງຂາດ ວົງກົບປະຕູໜ້າຕ່າງ ແລ້ວກໍກັບຊ່ອງລົມອີກ ເອົາຕົວນີ້ແຫຼະ ອີກປະມານອີກຫົກກ້ອນ ກັບອັນນ່າ ໂຜນັ່ງຫັ້ນແຫຼະ ແລ້ວກໍກັບທໍ່ ກັບສັງກະສີ ກັບຄ່າຈ້າງ ປະມານນັ້ນພີ່ນ້ອງເນາະ. ແຕ່ວ່າເຮົາເອົາຕົວນີ້ມາກ່ອນເນາະ. ເອົາ ດຽວຈັ່ງຊິໄປຈ່າຍເພິ່ນພີ່ນ້ອງເນາະ. ຍອດອັນນີ້ກະ 1 ລ້ານ 5 ແສນເນາະ ປະມານເງິນບາດເຮົາກະປະມານ 2,400 ເກືອບ 2,500 ເອ ເພາະວ່າລ້ານໜຶ່ງມັນກະ 2,000 ມັນ 2 ລ້ານ ລ້ານ 2 ແສນ ປະມານ 2,300 2,400 ນີ້ແຫຼະພີ່ນ້ອງເອີຍເນາະ ລາວໆນີ້ແຫຼະ. ໄປຊະເນາະ ຄລິບນີ້ລາພີ່ລານ້ອງໄປກ່ອນ ດຽວຈັ່ງມາຕໍ່ກັນອີກເນາະ ເລື່ອງຂຸດຂຸມຂອງທາງຫ້ອງນ້ຳນະພີ່ນ້ອງ. ນ້ອງສອນກຳລັງບຸກເບີກຢູ່ ແຕ່ວ່າບໍ່ຊຽງຊິໄປຊື້ສ່ວນກ່ອນເດີ ແລ່ນໄປເບິ່ງ ໂດຍ ຊື້ສ່ວນກ່ອນ ດຽວ ໂດຍ ລາໃຫ້ທາງນ້ອງເພິ່ນຄ່ອຍຂຸດຢູ່ນີ້ຖ້າພີ່ນ້ອງເນາະ. ເອົາ ລາກ່ອນເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ດຽວຈັ່ງມາລະອຽດມາແຈ້ງເພີ່ມເຕີມນຳກັນອີກເທື່ອໜຶ່ງເນາະ. ເອົາ ບາຍບາຍພີ່ນ້ອງເອີຍ.